ຟັນປາດຸກທັບເລີຍ. ຍິງໃສ່ໃສລະຄິດວ່າ? ເຖິງອັນຍິງໃສ່ນີ້ແຫຼະນີ້. ໂອ້ ເລີຍ ມັນຊິບໍ່ຖືກດອກຂະໜາດ ມັນຊິຖືກພີ້. ໃກ້ ຍອມຮັບວ່າໃກ້ ດຽວມັນຊຶງເບິ່ງຂ້ອຍ. ໂອ້ ໂອ້ ມາກໍຊິຟັນ ໂອ້ ຈົນຫຼີກ ມັນກໍແລ່ນມາຊຸຍໆ. ໂອ້ ງາມຂະໜາດສີມັນ. ເອົາຜັກເອົາຫຍ້າເນາະ ບຳລຸງກັນ ສ້າງແມ່ມ່ານ ເຮັດໂລດ ປາດຸກເຮັດວຽກ ຍອດຄອນແຄນ. ໂອ້ ໄປທຸກຄົນ ພັກຜ່ອນອາບນ້ຳຈັກໜ້ອຍແລ້ວລຸຍຕໍ່ນະ ໄປເຕັມທີ່ ແຕ່ວ່ານ້ອງໝາຕົວດຽວທຸກຄົນ ໄປ ໃຫ້ມັນຊິມາ ມັນບໍ່ຍາກດອກ. ມີແຕ່ມາແລງເຮົາຫາດັກຕອນເຊົ້ານີ້ເລາະຄົວແລນ ບ່ອນເຮົາຢູ່ທຸກຄົນ ພູຕົວນັ້ນນະ ແຕ່ວ່າມື້ນີ້ເຮົາຊິມາເລາະພູກາກ ພີ້ ທາງພີ້. ເອົາ ຖ້າລຸ້ນນຳກັນທຸກຄົນ ວ່າສາລາຊິຈັດໃຫ້ຈັກແຕ້ມມື້ນີ້ ແຕ່ວ່າຕອນນີ້ຍັງບໍ່ທັນເຫັນຢູ່ ຈັກໄປທາງໃດ. ພານບິນກັບພານໂລໄປເບື້ອງນັ້ນນະ ເຮົາກັບພານປາດຸກມາລັດເບື້ອງນີ້ ໂຄ້ງກັນໄປພໍ້ກັນຢູ່ພຸ້ນພຸ້ນແຫຼະ. ພານປາດຸກເລາະຢູ່ລຸ່ມນະ ສ່ວນເຮົາໄປຢູ່ເທິງນີ້ ໄປນີ້ ທີມງານເຮົາເລາະເບື້ອງນັ້ນ ສາລາເຮົາ. ໂອ້ ກະຮອກ ກະຮອກ ເອົາຫຍັງສາລາ? ໂອ້ຍ ເຮົາກະຮອກ ເຮັດໂລດຄັນນີ້ ເບິ່ງຮອຍບັກເວີມັນດຸດນີ້. ໂອ້ ໂອ້ ໄປ ພໍແຮງນະ ຂ້າມໜ່ວຍພູມາຝັ່ງນີ້ຈຶ່ງເຫັນໝູດຸດ. ອາຫານດີເດ້ທຸກຄົນ ເຫັດປວກນີ້ ນີ້ ນີ້ນະ ກຳລັງອອກປະລິງປະໂລນີ້ ນີ້ ອາຫານດີແລ້ວ ອາຫານດີແລ້ວ ພານປາດຸກ ເກັບ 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 ໂອ້ ຕົວນີ້ແຫຼະຄັກ ໂອ້ ຄັນຊິເວົ້າແຕ່ພໍ່ແຕ່ແມ່ນີ້ ຫາຄົວແລນນີ້ ພໍ່ເຫັດນີ້ເພິ່ນບໍ່ໃຫ້ເກັບເດ້ທຸກຄົນ ແຕ່ປັດຈຸບັນນີ້ເຮົາບໍ່ສົນ ເປັນຫຍັງຊິເປັນແນວກິນ ເກັບລຽບ. ໂອ້ຍ ມັນເຖົ້າເນາະ ພີ້ ໂອ້ ກຳລັງອອກກໍມີ ນີ້ ແຕ່ຊິມາອ່ອນແທ້ເຫັດປວກຕົວນີ້ ອອກແລ້ວ ປວກຂາວ ເອົາໝໍ້ແລ້ວ ຕຽມ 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 ຫັ້ນ ຕຽມ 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 ຟັນປາດຸກທັບເລີຍ. ມັນມາບໍ່ຖືກເຮົາຕົວ ມັນລົງບໍ່ຂອງຟັນປາດຸກນະ ຕົວໜຶ່ງໄປພຸ້ນ ຈະໄດ້ຟັນປາດຸກ. ຈະໄດ້ຖືກບໍ່? ມັນຄືບໍ່ມາຫາຂ້ອຍວະ. ໂອ້ ມັນຢູ່ເທິງ ທຸກຄົນ ເຮົາແລ່ນຂຶ້ນໄປບໍ່ທັນນະ. ວັນນີ້ຖາມລົງມາ ມັນບໍ່ມາ ບໍ່ຖືກບໍ່ ຈັກພັນປາດຸກທັບ. ມັນໄປຕື່ນສຽງວໍ ເຈົ້າວໍມາ ລົງປິດໄວ້. ໂອ້ຍ ຜູ້ ມັນຫອບຜູ້. ຮຽບຮ້ອຍບໍ່ ພັນປາດຸກ? ໂອ້ຍ ຈະໄດ້ປືນຫັ້ນ ໂອ້ ພະໂຍນຖິ້ມຊະ. ໂອ້ຍ ປ້ອນຢູ່ບໍ່ແກັບປືນ? ໂອ້ຍ ປ້ອນໂລດ. ໄປແມ່ ໄປເຊັກເບິ່ງ ພັນປາດຸກທັບ ເປັນຈັ່ງໃດ? ໂອ້ ເບິ່ງມັນດຸດແຕ່ນີ້. ໂອ້ຍ ໜາຍອີ່ຫຼີທຸກຄົນ. ເຮົາຢູ່ນີ້ ນີ້ ມັນມາ ມື້ນີ້ວໍຫັ້ນມັນບໍ່ພ້ອມນະ ຈັກເປັນຈັ່ງໃດ. ລົງປິດທຸກຄົນ. ໂອ້ ມັນກໍແລ່ນໄປຫາພັນປາດຸກ ໂຕໜຶ່ງແລ່ນໄປພຸ້ນແລ້ວ. ຜູ້ໄປນຳມາກໍໄດ້ທັບທຸກຄົນ ແຕ່ວ່າບໍ່ລ່ວງນະ ແຕກແຕ່ຕະແກັບ. ໂອ້ ໄດ້ຜູ້ກໍຄັກ. ເອົ້າ ດຽວໄປຫາພັນປາດຸກ ເບິ່ງພັນປາດຸກເພິ່ນທັບ ເພິ່ນວ່າຖືກແລ້ວທຸກຄົນ. ແມ່ນຈັ່ງໃດແຫຼະ ວ່າຍັດປືນໄວ້ຍິງປາດຸກ ກໍແນວນີ້ແຫຼະ. ນັ່ງຢູ່ໃສລະນະບ່າວ? ຈະນັ່ງຢູ່ໃສ? ນີ້ເດ້ ນີ້ເດ້ ຄືລົງມາ ເຮົາເຮັດໂຕໜຶ່ງຫັ້ນ ລົງໄປຫັ້ນ. ໂອ້ ວ່າພັນກະປູຢູ່ຫັ້ນແຫຼະ ຄືເຂົາດຶງເຮັດໄວ້ປານນີ້ ນີ້ຢູ່ໃນໂງ່ນຫີນ. ໂອ້ຍ ແຕ່ວ່າໄກບໍ່ເນາະ. ຍິງໃສ່ ຂ້ອຍແຮ່ງຈະໄກນີ້ ມັນຈຶ່ງຈະຂ້ອຍ ມັນຈຶ່ງຢູ່ ຂ້ອຍປິດໜ້າຈະຂ້ອຍ. ມັນໄດ້ຍິນວໍຂ້ອຍແລ້ວ ມັນແຕກໄປພຸ້ນ. ວິນເຂົ້າມາ ມັນຕື່ນໂຕນັ້ນລົງປິດວໍ ອັນບໍ່ຕອບຫັ້ນ ພໍຈະຕ້ອງວໍມາ ແລ້ວນີ້ບໍ່ຕອບ ບໍ່ໄດ້ແຮ່ງບໍ່ວໍມາ. ໂອ້ ເອົ້າ ໂອ້ຍ ຊ້ຳນີ້ເຂົາເຈົ້າແລ້ວມາ. ໂອ້ຍ ບໍ່ເຫັນບໍ່ລູກປືນຕຳ? ບໍ່ ແຖວນີ້ບໍ່ເຫັນ ນີ້ມັນຢູ່ນີ້. ຈະຍິງລົງຢູ່ບໍ່? ຮະ? ລົງຢູ່ບໍ່? ບໍ່ມີຫຍັງຄາຕິ? ບໍ່ ມີແຕ່ ມີແຕ່ຕັບບາດດຽວໂລດ. ຈະຍິງໃສ່ໃສ? ຮະ? ຍິງໃສ່ໂຕໂລດ. ບໍ່ ຖືກແລ້ວ ຍິງໃສ່ໂຕໂລດ. ນຳບໍ່? ນຳເບິ່ງ ເທື່ອມັນອັນນັ້ນ ເຈົ້າໄປລັດຢູ່ພຸ້ນ ພວກຂ້ອຍຊິນຳ. ນີ້ເຮົາຍິງໃສ່ໂຕໂລດໝູ່ໂຕນີ້. ມັນກັບໄປທາງເກົ່າບໍ່? ເຂົາເຮັດໄວ້ ມັນຊິໄປພຸ້ນ ບ່ອນມາເຂົາເຈົ້າໄລ່ຫວ່ານ ມັນຊິເລາະໃນພູນີ້ໄປພຸ້ນ. ມັນບໍ່ໄປດອກ ພູນ້ອຍໂຕເຮົາວຽນ. ໂອ້ ເສຍດາຍຂະໜາດ ໂລເອີຍນະ. ຂ້ອຍແລ່ນໄປແລ້ວ ຂ້ອຍແລ່ນໄປບັດນີ້ ຄືແປະ ຂ້ອຍແລ່ນໄປເບິ່ງບໍ່ທັນ. ຂ້ອຍໄດ້ຍິນສຽງພວກເຈົ້າ ພໍດີຂ້ອຍຊຶ້ງຕະບິດ ອ່ານວ່າ ເພາະວ່າມາຕະຫຼາດເຮັດ ໂອ້ ຂ້ອຍແລ່ນໄປຫັ້ນ ກຳລັງຮອດຫັ້ນ ຂ້ອຍໄດ້ຍິນສຽງພວກເຈົ້າ ພວກເຈົ້າຮອດກ່ອນ ຂ້ອຍກໍຢຸດ ຢຸດ ຢ່າມັນແລ່ນລົງມາ. ຮອດກ່ອນ ຮອບແລກຂ້ອຍເຫັນດອກ ແລ້ວມັນກໍໄລ່ໄປເລື້ອຍໆ ກໍໄລ່ໄປເລື້ອຍ. ແມ່ນວ່າແຕກນີ້ ມັນຈຶ່ງຢູ່ກໍໃສ່ ພາໂລຈັດ ໃຫ້ມັນແຕກນີ້ ໜ້າຍອີ່ຫຼີ. ໂອ້ ລູກໂດດ ໄປນຳໆໆ ອັນນີ້ແຕກຢູ່ ແຕ່ວ່າ ເບິ່ງເດີ ມັນແລ່ນໄປນີ້ບໍ່? ມັນແລ່ນໄປ ນີ້ລຸກໄປນີ້ເດີ ເຊັກເລືອດ ລຸກໄປໃສ? ລົງຕາມທາງນີ້ເລີຍ ນີ້ ນີ້ ຖືກແລ້ວ ມາ ມາດູເຮັດວຽກແລ້ວ. ໂຕໃຫຍ່ບໍ່ໂຕນີ້ ພາປາດຸກ? ໂອ້ຍ ເຫັນນີ້ແຫຼະ ຍັດປືນໄວ້ຍິງປາດຸກ ເຮັດໂລດ. ມາກໍຊິພັນ ໂອ້ ຈົນຫຼີກ ມັນກໍແລ່ນມາຊຸຍໆນີ້. ໂອ້ ແລ່ນມາໃສ່ ມັນຄັກ ປາໃນມືນີ້ມັນໃສ່ໂລດ. ເຮົາຢູ່ໂຕທາງມັນ ມັນແລ່ນມາພໍດີ ຄັກເນາະ. ໂອກາດແບບນີ້ຫາຍາກຂະໜາດ. ໂອ້ ພັນປາດຸກທັບນະເນາະ ແຕ່ວ່າໄກບໍ່ ຫັ້ນ ເພິ່ນຢູ່ຫັ້ນ ຢູ່ນີ້ ນີ້ແຫຼະ ບັກບິນຍັດປືນ ອີກໜຶ່ງດີ ໄກ ຍອມຮັບວ່າໄກ ດຽວມັນຊຶ້ງເບິ່ງຂ້ອຍ ໂອ້ ໂອ້ ອັກເບິ່ງນັ້ນແຫຼະ ແລ້ວກໍໃສ່ແກັບໃໝ່ ໃສ່ແກັບໃໝ່ ຄືມາມັນໄປສູນ ພຸດໄປເລີຍ ພຸດອອກຫາເພິ່ນ. ໂອ້ ອັນໝູໃຫຍ່ອີ່ຫຼີ ຍອມຮັບວ່າໃຫຍ່ອີ່ຫຼີໝູ ໃຫຍ່ໝູ ໝູ ມັນ ຈົນມັນຢືນເບິ່ງນັ້ນ ມາຊັ້ນລະ. ນີ້ຫ້ອຍມັນທຸກຄົນ ຫ້ອຍມັນລົງໄປພີ້ນະ ຍັດລູກກະໂພດເພິ່ນວ່າ 2 ເມັດ. ໂອ້ຍ ບໍ່ໄດ້ກິນນັ້ນດອກ ບໍ່ເຫັນນະ ບໍ່ເຫັນຢາງ ບໍ່ເຫັນເຢິງມັນດອກ. ຖືກຫັ້ນຖືກຢູ່ດອກ ແຕ່ວ່າເມັດນ້ອຍຫັ້ນຕິ. ເຫັນວ່າມັນຄັກທຸກຄົນ ທີມງານເຮົານີ້ ທີ່ຈິງເພິ່ນຢາກໃຫ້ແລ້ວນະ ແຕ່ວ່າເອົາບໍ່ເປັນເອງ. ພານກໍໄດ້ຍິງມື້ເຊົ້ານີ້ ປືນບໍ່ລວງ ບັກໂລທັບບັກຢາກະປືນບໍ່ລວງອີກ ພັນປາດຸກທັບກະບໍ່ໄດ້ໃສ່ລູກຕັດ ໃສ່ລູກເຂົ້າໂພດນະ 2 ເມັດ ແລ້ວກະລູກຫວ່ານ ເພາະວ່າຍັດຍິງໄກ. ໂອ້ຍ ມີແຕ່ແນວ ບ້ານເຮົາຜູ້ຍັດຄັກໆ ມັນມາໃກ້ເລີຍ ລັດບໍ່ຖືກໝ່ອງມັນ. ໂອ້ ຂະໜາດ ຂະໜາດ ແລ່ນຂຶ້ນໂນ່ນ ພໍແຮງຕິ ເພື່ອຊິຮອດມັນ. ເຂດນີ້ຫ້ອງລ່າງນີ້ໄປບໍ່ໄດ້. ໂອ້ ເພາະວ່າພູເຂດນີ້ເຮົາບໍ່ທັນຮູ້ທຸກຄົນວ່າ ບ່ອນໃດເປັນໜ້າຜາ ແລ້ວບ່ອນໃດເປັນອັນນັ້ນ ເຮົາລັດບໍ່ຖືກ. ບາດນີ້ມີແຕ່ແລ່ນໃສ່ບ່ອນໝາເຫົ່າໂລດ. ບາດນີ້ມັນລົງບໍ່ໄດ້ທາງນັ້ນຫັ້ນ ມັນລົງທາງນີ້ນະ ມັນລົງທາງພັນປາດຸກນີ້. ຕະບິດມັນກໍລົງຊື່ເຮົາຫັ້ນແຫຼະ ມັນໄດ້ຍິນສຽງວໍ້ ມັນແຕກມາພີ້ ໄປພຸ້ນນຳ. ໂອ້ ດີເດີ ເພິ່ນນີ້ຂະໜາດແລ່ນກໍໄດ້. ເບິດເທົ່ານັ້ນຄວາມມັນຮູ້ນະ ໝູນີ້ມັນມາເຮົາບັງດົນໜຶ່ງ ມັນໃຫ້ທັບແປ້ ມັນຍັງບໍ່ທັນໄປຢູ່. ໝູນີ້ຈະໄດ້ວ່າຄົນບໍ່ຄ່ອຍກວນປານໃດ. ນາຍເດ້ ມື້ວານນີ້ເຂົາກໍໄລ່ຢູ່ພຸ້ນ ບ້ານກາກໄລ່ ມາມື້ນີ້ເຮົາອີກມາໄລ່. ໂອ້ ຈະໄດ້ເດ້ ບັກເຖົ້າຂ້ອຍນີ້ ຈະມາບໍ່ອອກໂຕຈັກເທື່ອ ບໍ່ຖືກໝ່ອງປານໃດກໍ ໂອ້ ກະແມ່ນເສັດໄອ້ພັນປາດຸກເນາະ. ໂອ້ ພັນປາດຸກໄດ້ບັກເບີນີ້ ກິນຮອດແຂ້ວມັນ. ໂອ້ຍ ແລ້ວກະຊີ້ນມັນນະ ມາພັກໃສ່ໜ້າຜາກຂ້ອຍເລີຍ. ຄັນບໍ່ເວົ້າທ່າໃສ່ນີ້ ຄືຊິບໍ່ໄດ້ດອກ ເບິ່ງຊົງ. ພັນປາດຸກວ່າເພິ່ນຍິງນີ້ ໝູມັນແລ່ນນີ້ທຸກຄົນ ໝູມັນແລ່ນລົງມາແລ້ວມັນຊຶ້ງ ເພິ່ນກໍໃສ່ເລີຍແປງ. ໂອ້ ຈັບຫາງຍິງເລີຍ ປະມານ 4 ວານະ ເພິ່ນຍິງໃກ້ໆນີ້. ດີແຕ່ວ່າບໍ່ເອົາປາຍປືນທັງໄປເລີຍ. ໂອ້ ເອົ້າ ນະ ບໍ່ແມ່ນຂອງເຮົາ ເບິ່ງຊົງຄັກເລີຍ ໃກ້ໆໜຶ່ງປະມານວ່າ 4 ວາ. ໂອ້ ເຈົ້າມາເລືອກຍິງ ຍິງ ແນວນີ້ແຫຼະ ຄັນເອົາປືນຕະເລາະມາກໍແນວນີ້ແຫຼະ. ແລ້ວ ດຽວເອີ້ນວ່າກະບັງ ເອີ້ນຕະເລາະຊະ. ຮູ້ຈັກຕົວຕະເລາະ ອີຫຍັງລະຕະເລາະ ແປເບິ່ງ. ບັງໂພະ ຍັດຍິງຍາມ ໂອ້ ຍັດເນາະ ບໍ່ໄດ້ ບໍ່ໄດ້. ແນວນັ້ນແຫຼະ ເບິ່ງເລີຍ ກັນໄອ້ບັດນີ້ ເດີ ລົງໂລດ ຄັນຈະໄດ້ມື້ນີ້ຫັ້ນ ຂ້ອຍຊິກິນຮອດແຂ້ວມັນ. ເບິ່ງວ່າ ຢ່າປະໝາດ ຊີ້ນສັນມັນຫັ້ນ ຂ້ອຍຊິມາພັກໃສ່ໜ້າຜາກ ໄດ້ຍິນບໍ່? ໂອ້ຍ ຟັງສຽງປືນ ຍິງໃສ່ໃສລະຄິດວ່າ? ຮະ? ຍິງໃສ່ໃສ? ມັນແລ່ນຊຶກ ມັນຊຶ້ງແລ້ວຍິງໃສ່ໃສຄິດວ່າ? ຊຶ້ງຫັ້ນຍິງໃສ່ນີ້ແຫຼະນີ້. ໂອ້ ເລີຍ ມັນຊິບໍ່ຖືກດອກຂະໜາດ ມັນຊິຖືກພີ້. ໂອ້ ທ້ອງ ຖືກຊ່ວງໂລດ ໄປ ປອກ ສັກວ່າກັບໄອ້ ຄັນດຽວນີ້ແກງຫຍາບກັບໜໍ່ໄມ້ສົ້ມມັນຍັງຢູ່ໃນກະຕຸກ. ຖືກໃຜບໍ່ຮູ້ນະໂຕນີ້ ຍິງນີ້ກະບໍ່ແມ່ນວ່າຊິໄດ້ສະເໝີໄປ ເຮົາຍິງນີ້ກະ ຖືກກະບໍ່ແມ່ນວ່າຊິໄດ້ສະເໝີໄປອີກ. ເອົ້າ ປະສົບການສອນເຮົາ ສອນໃນອັນນີ້ແຫຼະ ໃນໜ້າງານເລີຍນະ ຄືກັນກັບເຮົາເຮັດງານຄືກັນ ອັນນີ້ກະຄືກັນແຫຼະນີ້. ຖ້າວ່າເພິ່ນຍັດແຮງໆ ກໍເສັດນະ ພັນປາດຸກເຮັດຢາຮຽບຮ້ອຍ ແຕ່ນີ້ຍັດບໍ່ແຮງ. ໄປ ພັນປາດຸກເພິ່ນວ່າ ນາຍ ບໍ່ເປັນຫຍັງ ບໍ່ເປັນຫຍັງ ຫາໃໝ່ ຫາໃໝ່ ຄັນເປັນຂອງເຮົາກໍບໍ່ຍາກດອກ ມັນແມ່ນຂອງເຮົາແລ້ວລະ. ມັນເປັນດົງເຢັນນະທຸກຄົນ ໝູມັນຂຶ້ນມານອນແຖວນີ້ ພຸ້ນ ແຖວໃຈເທິງ ມານອນຫຼິ້ນ ນັ່ງຫຼິ້ນ ອັນນັ້ນ ດຸດນອນນະ ໝາເຫົ່າບາດນີ້ ມັນແລ່ນປ່ານີ້ ສ່ວນຫຼາຍລິບໆໆ ບໍ່ໄດ້ເຫັນມັນເລີຍ ເຫັນແຕ່ຕົ້ນໄມ້ຕີງ ທາງມັນອອດລອດເລີຍທຸກຄົນ ນີ້ ມີແຕ່ທາງບັກເບີນະ ນີ້ ນີ້ ໂອ້ ໂອ້ ທີມງານເຮົາເລາະໃຈເທິງທຸກຄົນ ວ່າເຫັນມັນດຸດນັ້ນ ແຕກຖີບແຖວເທິງຫັ້ນນະ ໝູນີ້ມັນເລາະໃຈເທິງທຸກຄົນ ເພາະມັນເປັນດ່ານນະ ເປັນດ່ານແລ້ວກະມັນເລາະຮິມດ່ານ ເຫັນເຮົານີ້ລັດເບິ່ງລຸ່ມນະ ເວລາມາພໍມັນຕື່ນມາມັນແລ່ນລົງລຸ່ມ ສ່ວນຖືກກໍຖືກ ສ່ວນບໍ່ຖືກກໍຄືບາງຢ່າງຫັ້ນແຫຼະ. ເອົາ ນັ່ງຖ້າທີມງານກັນທຸກຄົນ ທີມງານຈັກວ່າທາງໃດ ຈະໄດ້ ຄວາມຜິດພາດຮອບນີ້ ຜິດພາດບໍ່? ບໍ່ໄດ້ສັ່ນຕິ? ບໍ່ ແບບນິ່ງ ໆ ນິ່ງໆເລີຍເນາະ ນິ່ງລໍຖ້າ ໂອ້ ເຮັດແຕ່ໄກແລ້ວມັນແວະມາໃກ້ໆ ປະມານວ່າ 4 ວາ ລັນ. ໂອ້ ກຸກບາດດຽວເລີຍ ຕຳກຸກເລີຍ ໄປເລີຍ. ໂອ້ ເພາະວ່າລູກນ້ອຍ ມິດນ້ອຍ. ເອົ້າ ຄືແມ່ນເຊັດໃຫ້ພັນປາດຸກເນາະ ໝູຕົວນັ້ນ. ເອີ. ໂອ້ ໃຫ້ແມ່ນຍັດດີໆ ເຊັດແທ້ແຫຼະ. ໂອ້ ກໍແມ່ນມັນຍິງອອກແຕ່ອາບນ້ຳ. ໂອ້ ຍັດດີ ໆ ປານບິນເພິ່ນຍັດ ຍິງໄກ່ປ່າ. ແຕ່ວ່າມື້ເຊົ້ານີ້ໃຜລະທັບພານ ທັບອີແດງ? ນີ້ຄືເກົ່າ. ເຈົ້າບໍ່ທັບ? ເອີ. ເອົາປືນຕົວໃດໄປທັບ? ປືນນັ້ນແຫຼະ ປືນມັກອັນນັ້ນ. ບໍ່ລວງອີກ? ບໍ່ລວງ. ໂອ້ຍ ບໍ່ໄດ້ ບໍ່ໄດ້ ກໍຄຸມຫາແກັບ ຫາແກັບ ເພິ່ນຍ່າງໆ ຈອກໆໆໆ ຄັກເນາະ. ເພິ່ນຊິໃຫ້ແລ້ວ. ເອີ ເພິ່ນຊິໃຫ້ແລ້ວ ແຕ່ວ່າເຮົາເອົາບໍ່ເປັນ ສອງສາມເທື່ອ. ໂອ້ ນາຍເດ້. ເອົາ ໄປຕາມມັນ ບອກນະກໍບໍ່ລວງ. ພາກິນເຂົ້າທຸກຄົນ ບາດນີ້ທີມງານເຮົາຖ່າຍຢູ່ພຸ້ນ. ຂ້າມດອນຕົວນີ້ ໂຕນໄປທາງພຸ້ນກໍເປັນບ້ານກາກ. ໂອ້ຍ ຈົນຊິຮອດອັນນັ້ນແມ່ນ້ຳໂຂງ. ຄົນອີ່ຫຍັງ? ຕາຍຈັ່ງວະ. ຄົນກະຕ່າຍບໍ່ນີ້? ເອີ. ໂອ້ ນີ້ ສາລາຄົບປະຈັກ. ນີ້ຄົນກະຕ່າຍອີ່ຫຼີ. ຄົນອ່ອນ ໆ ນີ້ແນວຄົບ ນີ້ ມາຈອກເອົາໄປກິນແລ້ວ. ຕາຍ ໂອ້ຍ. ດົມ ເອົາ ກະຕ່າຍນະ ດົມຂີ້ມັນຈຶ່ງມີກິນ. ກິນອີ່ຫຍັງ ກິນຄືຄົນກະແຕ. ກະຕ່າຍ. ໂອ້ຍ ກະແຕບໍ່ກິນ. ຄົນກະແຕແຂງໆ ອັນນີ້ຄົນອ່ອນໆ. ເປົ່າ ເປົ່າອີກ. ເອີ ເຮັດຄັນອັນນີ້. ທ່ານປະດຸກເພິ່ນເຮັດອັນນັ້ນແນວເປົ່າ ເພິ່ນເວລາເຮົາເລາະ ຜູ້ໜຶ່ງທາງເທິງ ຜູ້ໜຶ່ງທາງລຸ່ມ ໃຫ້ສັນຍານກັນ. ເຂົາຖ່າຍຢູ່ເດ້ທຸກຄົນ. ນີ້ ຂະໜາດຄັນອັນນີ້ ມັນບໍ່ເຂົ້າກັນຕິ ຊ້າງແມ່ມ່ານກັບບັກເວີ. ເອີ ໂອ້ ໂອ້ ເອົາ ພັກຜ່ອນກິນເຂົ້າຢູ່ນີ້ກ່ອນທຸກຄົນ ບາດນີ້ ກິນຫຍັງລະບາດນີ້? ໂອ້ຍ ກະວ່າຈະໄດ້ຈຸກະຄັກເນາະ. ເອົ້າ ແນວນີ້ຫັ້ນໃດ ກິນບັກຂີ້ກາກບໍ່? ໂອ້ ຄັນເວົ້າເລື່ອງບັກຂີ້ກາກນີ້ ຮືແລ້ວເນາະ. ນັ້ນແຫຼະ ຖາມໝູ່ກໍບໍ່ນັ້ນ ຊິເວົ້າເລື່ອງບັກຂີ້ກາກກັບພັນປາດຸກ ຮືໂລດ. ເອົາຟືນຕັ້ງໄຟ ຕັ້ງ ຕັ້ງ ໂອ້ຍ ໄປດັງໄກ ກິນອີ່ຫຍັງ? ໄຂ່ກິນ ອັນນັ້ນບໍ່? ໝົກໄຂ່ ໄຂ່ ອັນນັ້ນເດ້ຫຍັງ? ໂອ້ ເອົ້າ ແມ່ນໄຂ່ງູເຫຼືອມບໍ່ຈັກ. ໄຂ່ຈະໄຂ່ຫຍັງ ຮຸບມາເລີຍ ພັນປາດຸກຂະໜາດ. ຊ່ວຍນຳເຫັດປວກ ຫອຍເລື່ອຍ ເຫັດໃຫ້ເກັບ. ໂອ້ຍ ເຈົ້າຈະໄດ້ກິນນຳຕົວນັ້ນແຫຼະ. ໄດ້ເຫັດປວກມາ ກະປືນກະຖືກັນກັບໝູ່ຍິງໄກ່. ວ່າພານກະຄົນຜູ້ດຽວຍິງເນາະ ໝູ່ກະຄົນຜູ້ດຽວນີ້ຍິງ. ໂອ້ຍ ຈະແມ່ນມັນໃຫ້ຍິງແທ້ໆ ຄົນຕົວນີ້. ໂອ້ຍ ເທິງພານເທິງໝູ່ ເຮັດ ບອກໄດ້ຄືເກົ່າ ແປະ ວ່າສ່ຳນັ້ນ ເອົາຈົນມັນຢັນບ່ານັ້ນ ເບື້ອງນີ້ເບື້ອງຊ້າງແມ່ມ່ານ ຈົນປີນໂລດ ມັນຈັ່ງຊິລົງບັກເວີຫັ້ນ. ຄັນຊ້າງແມ່ມ່ານບໍ່ປີນ ກໍລະເຊີນຈະໄດ້ກິນບັກເວີ. ຊ້າງແມ່ມ່ານເປັນຫຍັງລະນີ້ຫັ້ນ? ຈະມາມີແຜ? ມີແຜ. ໂອ້ຍ ເຈາະບາງ ເຈາະບາງເສັດເນາະ ໄດ້ບາງນ້ອຍຕົວດຽວ ບໍ່ໄດ້ເກງໃຈຊ້າງເລີຍ ຂູດເລີຍ ເຮັດ ໂອ້ຍ ໄປໃສ່ແບບຂີ້ມັນຄົມຊື່ໆ ເຮັດ ເດ້. ໂອ້ ມື້ເຊົ້ານີ້ຄັນມືຄັນຕີນເນາະ ບໍ່ຖືກະເປົາ ບໍ່. ໂອ້ ໄດ້ທັບຈຸບເຈືອໃຫ້ເພິ່ນ ໄດ້ທັບຈຸບເຈືອ ເສຍແຕ່ວ່າຍັດບໍ່ແຮງເນາະ. ຍັດແຮງອັນລອຍ ກໍແມ່ນນັ້ນ ຖືກຢູ່ດອກ ຖືກຢູ່ ແຕ່ວ່າມັນບໍ່ພົ້ນຫຼືບໜັງມັນ. ໂອ້ຍ ເອົາ ຖືກຈັງຫວະແລ່ນ. ເອົາ ຢ່າເອີຍ ໃຫ້ໂຊກໃຫ້ໝານ ກິນອັນນັ້ນບັກສອງສາວນີ້ ໄປຈັກໜ້ອຍຈະທັບມາຫາຂ້ອຍນີ້ ຕ້ອງໄປຫາພັນປາດຸກອີກໄດ໋ບາດນີ້. ເລາະສາຍ ຍັງມີໃຫ້ແກ້ມືຢູ່ທຸກຄົນ ແກ້ມືເດີ ລອບແລງນີ້ແຫຼະ ຄັນວ່າໄປຊິພໍ້ອີກບໍ່ ຫຼືຈັ່ງໃດ ນ້ອງໝາກໍຕົວດຽວ ແຕ່ວ່າມັນເຮັດ ມັນເຫົ່າໄວ ຖືວ່າຄັກຢູ່ ນ້ອງໝານີ້ ຖືວ່າ ຖ້າມາຕົວດຽວມັນບໍ່ໄດ້ປຸບ ໂອ້ ນີ້ປົກກະຕິມັນ ໝາເຫົ່ານີ້ມັນຊິແລ່ນເລີຍ ອັນນີ້ສູ້ກັບໝາທຸກຄົນ ແບບຢືນຊຶ້ງເຫິງເຕີບນະ ມັນຈະສູ້ໄດ້ແລ້ວກໍນ້ອງໝາຕົວດຽວ ຄັກຢູ່ ແມ່ນເຮົາຂຶ້ນໄປທັນ ແຕ່ວ່າຂຶ້ນໄປຮອດເຮົາທັບຮຽບຮ້ອຍແລ້ວ. ໂອ້ຍ ຄັນວ່າເຮົາໄດ້ທັບ ຂອງເຮົາໄດ້ທັບນີ້ ເຮົາໝັ້ນໃຈຄືຫຍັງນີ້. ຢ່າງໜ້ອຍກໍແນະນຳລະວະ. ອາຫານຕອນເພນເດ້ເນາະ ປີ້ງຜັກໜາມກັບຕົ້ມອັນນັ້ນ ໄຂ່ອັນນັ້ນຈົງອາງ. ສຸກແລ້ວບໍ່? ຈັກແລ້ວ ຈັກແລ້ວ ເອົາ ປາປາດຸກຍຸບມາເລີຍ ຈັກແມ່ນໄຂ່ຫຍັງບໍ່ຮູ້. ໂອ້ ນີ້ແຫຼະ ກໍມັນຊິບໍ່ໄດ້ ມັນໄປຖືກທຳລາຍຫັ້ນຕິ ໄປມີແນວຂູດມັນກໍ ເຮັດເລີຍ ໂອ້ຍ ມີແນວຂູດເລີຍ ເອີຍ ຮຽບຮ້ອຍເລີຍ. ຈັກວ່າຊິເອົາອອກບໍ່ຈັກ ໂຕດຳໆນີ້ ຊ້າງໂຕນີ້ນີ້ ຈັກຜູ້ໃດເຮັດໃຫ້ເນາະ. ຫາງຍາວຈົນຮອດພີ້ ຈົນຮອດຕີນມັນ. ພີ້ ໂຕນີ້ ໂອ້ ໂຕນີ້ໂຄໂຍຕີ ໂອ້ ເນາະ ຄັກອີ່ຫຼີໂຕນີ້ ນີ້ນະ. ໂອ້ ຄັກ ຊ້າງແຕ່ເກົ່າຫາງສັ້ນໆ ພາດຈົນຮອດຕີນ. ດຽວມັກ ຊ້າງເຜືອກເດ້ ຫາງຍາວ ຊ້າງເຜືອກບໍ່? ໂອ້ ຄັກເນາະ. ຄືທັບເສີຍນະ ກໍແມ່ນໄດ້ພັກໃສ່ໜ້າຜາກເນາະ. ເອີ ບໍ່ໄດ້ແກັບອັດຮູໄຟຊື່ໆ ແຕກ ແລ້ວກໍຖ້າວ່າ ເວົ້າກັບໃຜດຽວນີ້? ເວົ້າກັບຍາຈ້ວຍ ເວົ້າກັບຍາຈ້ວຍ. ໂອ້ ແມ່ນຊິໄປເຮັດທັບແກັບຫຼິ້ນຊື່ໆ ມັນແມ່ນໄດ້ບໍ່ມານ. ກິນ ກິນ ນີ້ ໄຂ່ຈົງອາງ ນາດເນາະ ແນວນີ້ ແນວໄປບໍ່ເປັນນີ້. ແມ່ນ. ໂອ້ ໄປພີ່ນ້ອງ ມາກິນເຂົ້ານຳກັນບາດນີ້. ໂອ້ ວ່າຊິໄດ້ຊອຍຈຸຄັກ ພາປາດຸກທັບ ຄິດວ່າຊິໄດ້ເມືອເລີຍ ໄດ້ເນາະ. ຊ່ຳກັນກະຖືເລກ 3 ແລ້ວເນາະ ລົງ ຄ້ອຍ ງານເຂົ້າໂລດມື້ນີ້. ເອີ ກໍແມ່ນລົບຮະ ງານເຂົ້າໂລດມື້ນີ້ ເບິດມື້ໝູ່ເຮົາ. ກັບແມ່ເຂົ້າ ໄປນອນກິນແນວນີ້ ແລ້ວກໍໂພໄດ້ ໄຂ່ ກິນເຕົ່າກັບໄຂ່. ອັນນີ້ຂ້ອຍຊວນນີ້ຄືວ່າຊິບໍ່ໄປເນາະ. ອັນນີ້ແມ່ນແລ້ວ ເຮົາບໍ່ໄດ້ກິນອັນນີ້ນຳກັນ ເອີ ໝໍ້ດຽວອະ. ຖ້າພາເລາະກິນແກງໄກ່ກັບຫາງເຫີນເລີຍດຽວນີ້ ບໍ່ຖືກກັນເວລານີ້ກໍໄດ້ ແກງຄືກັນ ເຮົາຂຶ້ນ ເຮົາລົງ ເຮົາລົງ ເຮົາຂຶ້ນ ໄປ ໄປນຳກັນ. ກິນ ຜ່ານປາດຸກ ເຂົ້າປູກເດີພີ່ນ້ອງນີ້ ເຂົ້າປູກ. ເອົາເຮັດ ເຮົາມາເຊົ້ານີ້ ແກງກະຮອກ ຄັນວ່າຜ່ານມັນກໍມາຮອດບ່ອນ ເອົາມັນບໍ່ໄດ້ ແກງກະຮອກ ໝູມັນກໍແລ່ນມາຫາອີກ. ມີແຕ່ແນວແລ່ນມາຫາ. ກະບັງບໍ່ເປັນ ຊະນີແຫ້ງເນາະ ກະບັງບໍ່ເປັນຕາ ພາເຈົ້າຊະນີແຫ້ງເນາະ. ສັດປ່າແລ່ນມາຫາ. ເອົາ ສະຫຼະ ມັນຫາໄວ້ສຸດຄວາມສາມາດຂອງມັນ. ໂອ້ ມັນເຮັດເຖິງເຕີບ. ໂອ້ ສືບຕໍ່ພາລະກິດເຮົານະ ພານ້ອງໝາຕະລຸຍປ່າຕະລຸຍດົງແຖວນີ້ແຫຼະ ຕາມລ່າບັກເວີ ຫຼືວ່າບັກທອກຕົວນັ້ນ ກໍຕາມລ່າບັກຂີ້ກາກນຳ ພໍ້ຕົວໃດກວດລຽບ. ນີ້ແຫຼະຊິຂຶ້ນຈ່າຍຕົວນີ້ ເລາະໄປພຸ້ນ. ເມື່ອເຊົ້ານີ້ພານປາດຸກຍິງຢູ່ບ່ອນນີ້ ເລາະໂຄ້ງໄປເບື້ອງນັ້ນນະ ຢ້ານວ່າມັນໄປພຸ້ນ ແລ້ວກໍນຳຕົວພານປາດຸກຍິງເລີຍ ໄປ. ຮຽບຮ້ອຍ ເອົາເຂົ້າທຸກຄົນ ນີ້ ທຸກຄົນ ນີ້ ຮອຍໃນພານນີ້ ບໍ່ໄດ້ໃສ່ເກີບອີກນີ້. ໂອ້ ຍ່າງມ່ວນຢູ່ດອກ ຊ່ຳຊິຢຽບຕໍ່ເພກ. ໂອ້ ໄປເດ້ ບໍ່ແມ່ນຮອຍໝູນະ ຮອຍໃນພານ. ບໍ່ໄດ້ຍິງຊ້ຳທຸກຄົນ ໄປກ່ອນນະ. ຈັກອີ່ຫຍັງຂາຍເມື່ອກີ້ເດີຄົນ ຢ້ານ ຄືຊິແມ່ນບັກຂີ້ກາກນະ. ນີ້ ມີແຕ່ຫ້ອງຫຼັງ ແດດກະແດກກະດໍະນະ ປະມານ 2 ໂມງປາຍຕອນນີ້. ທີມງານເຮົາຈັກໄປທາງໃດ ເປົ່າມືອື່ນກັບມິດນະ. ໄປ ເລາະຜູ້ດຽວນີ້ແຫຼະ ເລາະຊື່ໄປນີ້ເລີຍ. ມາເຮົາຢູ່ລຸ່ມ ເຮົາຂຶ້ນເທິງນະ ເຮັດບາດນີ້. ໂອ້ ຖ້ຳເດ້ ໂອ້ ອີຫຍັງເຂົາໄປກອງຫີນ. ໂອ້ ເຂົາປິດເອົາຮ້ອນເດ້ນີ້. ໂອ້ ເຂົາກອງຫີນປິດເອົາຮ້ອນນະ ເຂົາເຮັດ. ເຮ ວ້າ ເຂົາເຮັດໄດ້ມາກ. ໄປ ຂຶ້ນໄດ້ບໍ່ເຮົາບາດນີ້? ຊິຂຶ້ນໄປເທິງນີ້ ຂຶ້ນນີ້ໄປເລີຍ. ແຄ່ນີ້ແຫຼະ ມັນບໍ່ຄືຊິມື່ນດອກ ຍາມນີ້ ມັນບໍ່ແມ່ນ ບໍ່ມີນ້ຳຫັ້ນນະ ທຸກຄົນ ຄືຊິບໍ່ມື່ນດອກ. ຂຶ້ນມາຫຼັງແລ້ວ ເປັນຈັ່ງໃດ? ຍັງບໍ່ທັນສຸດ ທຸກຄົນ ຍັງມີໄປຕໍ່ອີກ. ໂອ້ ອອກມາທະລຸນີ້ມາພໍ້ແຫ້ວເຂົາເຈົ້າ ທຸກຄົນ. ນີ້ເຂົາເຈົ້າຜຽດນະ ໂອ້ ຈົນສຸດເລີຍ. ໂອ້ ນີ້ຫຼັງນີ້ລັ່ນ ແຕ່ບໍ່ຖືກນະ. ນີ້ລັ່ນແຕ່ບໍ່ຖືກ. ໂອ້ ໂຫ ຈົນສຸດ ຜຽດຕັດໜ່ວຍພູ. ເອົາ ຄັນນີ້ໄດ້ກິນຢູ່ດອກແຫຼະ. ເອົາ ມາພໍ້ແຫ້ວເຂົາເຈົ້າທຸກຄົນ ມາຫຼາຍນະແຫ້ວເຂົານີ້. ມາພໍ້ອີກຫຼັງໜຶ່ງ ແຫ້ວແຖວໜຶ່ງ ຢູ່ເທິງກໍມີ. ໂອ້ຍ ນີ້ຫຼັງນີ້ກໍລັ່ນແຕ່ບໍ່ຖືກ ຮອດຫຼັງມາເລີຍ. ໂອ້ ໂອ້ ພູນັ້ນໂຕເຮົາຢູ່ ມາໄກໆ ມາມື້ນີ້ ເລາະຫຼັງເລີຍ. ທີມງານເຮົາເລາະລຸ່ມພຸ້ນ ເຮົາຂຶ້ນມາຫຼັງ. ປີກດົງຍຸງຈະມາເຫ່ຍຢູ່ນີ້ນະ ນີ້ ບັກຍາວໆໜຶ່ງ ນີ້ ຊິແມ່ນຫາງມັນນະທຸກຄົນ. ນີ້ ໂອ້ ສອງບາດເດ້ ນີ້ ມັນເຫ່ຍສອງນະທຸກຄົນ ຄືຊິແມ່ນມັນຫຼົ່ນນະ. ນີ້ ນີ້ ໂອ້ ງາມຂະໜາດສີມັນ ໂພດອີ່ຫຼີ. ໂອ້ ເບິ່ງ ຊິເກັບເອົາເມືອໃຫ້ທີມງານເບິ່ງ ສອງອັນນີ້ບໍ່ ມັນຢູ່ນີ້ນະ ແຕ່ມັນສັ່ນຂົນຢູ່ນີ້ທຸກຄົນ ຫຼົ່ນຢູ່ນີ້ນະ. ໂອ້ ງາມອີ່ຫຼີ. ໂອ້ ມາພໍ້ຢູ່ນີ້ທຸກຄົນ ນີ້ ມາສັ່ນຂົນປະຢູ່ນີ້ອີກເລີຍ ຢູ່ນີ້ກໍສອງອີກ ນີ້ ນີ້ກໍສອງ. ໂອ້ ນົກຍູງນີ້ ມາສັ່ນປະຢູ່ນີ້ນະ. ຖ້າຂົນມັນອອກນີ້ບິນບໍ່ໄດ້ເປັນ ແຕ່ວ່າມີແຕ່ແລ່ນເອົານະ ແລ່ນໄວຂະໜາດ. ສາລະເອົາທຸກຄົນ ຢູ່ລົມ ອັນນີ້ ຈະເປັນເຮົາຂອງບໍ່ຈັກ ຫາງນົກຍູງ ມັນໄປສັ່ນຖິ້ມນະຫັ້ນ ຫາງມັນ ນັບ ເພື່ອຊິບິນຂຶ້ນໄດ້ກໍບໍ່ແມ່ນນ້ອຍໆ ໂຕນີ້ ຍາວເປັນແມັດ. ເບົາມັນ ເອີ ຊ່ວງມັນອັນນັ້ນເດ້ ຊ່ວງມັນສັ່ນຂົນ ຊ່ວງມັນ ບໍ່ມີຕົກ ສີບໍ່ມີຕົກ. ຄ່ຳແລ້ວ ຍັງບໍ່ທັນມີຜົນງານຕອນແລງນີ້. ໂອ້ຍ ຈະໄດ້ເດສາລະນີ້ ນຶກວ່າບັກຂີ້ກາກບໍ່ອອກບໍ່. ເອົາແຫຼະ ເຮີ ໂອ້ ພີ້ ມັນລາກຫາງແມ່ນລະດີນີ້ ພີ້ ຕົ້ນນີ້ ເບິ່ງດູ ມີໂກນບໍ່? ອໍ ຕົ້ນບັກໃຫຍ່ເວີຍ ລຳບາກບັກໂລອີກແລ້ວ. ຈັ່ງວ່າເດີ ຕົ້ນອີ່ຫຍັງລະນີ້ ໂອ້ຍ ບໍ່ຄ່ອຍມີໂກນດອກຕົ້ນໂຕນີ້ຮະ ໜ້ອຍນັກ. ຈະໄດ້ຄິວ ໃຫຍ່ແລ່ນ. ໂອ້ຍ ເຫັນວ່າໂກນມີແຕ່ຈົກເອົາໂລດ ໂກນນົກກະໂດກຮະ. ນີ້ເຄືອໃຫຍ່ໂລ ນີ້ ຂຶ້ນງ່າຍເຄືອໃຫຍ່ນີ້ເດ້. ເໝາະພັດປາດຸກ. ເຫັນບໍ່ແລ່ນ? ໂອ້ຍ ຄັນພໍລະດັບແລ້ວນະ ແລ່ນແທ້ນີ້. ທ້ອງເລີຍເນາະ. ໂອ້ ນີ້ມັນເກາະຂຶ້ນທຸກຄົນ. ນີ້ເດ້. ໂອ້ ມັນບໍ່ໄດ້ຂຶ້ນປະຈຳຕົ້ນໂຕນີ້ ເຫິງໆຂຶ້ນເທື່ອ ມັນຍັງຢູ່ໃນຕົ້ນມັນຈັກ. ນີ້ນະ ຫຼັງນີ້ນີ້ ເຫັນແລ່ນ. ຮະ ສາລາເຮັດແລ້ວບາດນີ້ ກຳລັງຈົ່ມໃຫ້ມັນຢູ່. ນີ້ເຄືອໂຕນີ້ງ່າຍໂລະ. ຫັ້ນແຫຼະ. ຕຽມໂລດ ຈະນຳມັນໂດດ ຫາເພິ່ນຊິລົງມາຮອດບັດຢູ່ດອກ. ໂອ້ ຂຶ້ນແລ້ວ. ໂອ້ ມາເອົາຄື ມາເອົາເຊືອກມາອັນນີ້ແນວຂອງບໍ່? ມັນມີໄຟຂຶ້ນໄປຢືນໄດ໋. ນີ້ນະ ວິນ ມາແມ່ລະເຊືອກ ມາ ມັດໃສ່. ບໍ່ມີນະໂກນ ເຫັນຕົ້ນດຽວນີ້ນ້ອຍນັກຊິມີໂກນ. ໂອ້ ຫົກອີ່ຫຼີທຸກຄົນ ຈັກມັນຊິໄປງ່າໃດນະ. ນີ້ແຫຼະ ຄືຊິແມ່ນງ່າສູງໆໂຕນີ້ແຫຼະໂລະ ຄືຊິແມ່ນຂຶ້ນງ່າສູງໆເບິ່ງນີ້ແຫຼະນີ້ ເບິ່ງທາງຕາເວັນອອກນີ້. ຄິດວ່າຄືຊິແມ່ນທາງນີ້ແຫຼະ. ໂອ້ເດ້ ແວບວັບ ແວບວັບ ມັນຫົກນະ. ນີ້ ສູງຕົ້ນ. ເອົ້າ ຍັງບໍ່ທັນເຫັນໂຕແລ່ນນະ. ເບິ່ງມັນລາກຫາງໂຕນີ້ທຸກຄົນ ນີ້ນະ ພີ້ມັນໄປ ນີ້ຕີນມັນຄວາມຫ່າງ ພີ້ ພີ້ ຫາກິນຕາມຮ່ອງ ແລ້ວໄປຂຶ້ນຕົ້ນໂຕນີ້. ຕອນນີ້ຍັງບໍ່ທັນເຫັນໂຕແລ່ນທຸກຄົນ ຂຶ້ນໄປຮອດປາຍແລ້ວ ແຕ່ວ່າເບິ່ງບໍ່ເຫັນນະ ມັນຫົກ. ຈັກມັນຊິຢູ່ງ່າໃດ ຂຶ້ນໄປຈົນສຸດທຸກງ່າເລີຍ ແຕ່ຍັງບໍ່ເຫັນ. ບ້າ ແລ່ນໜ້ອຍໄປຈັກບິນ. ເອົ້າ ຂຶ້ນເບິ່ງທຸກງ່າແລ້ວທຸກຄົນ ແຕ່ວ່າບໍ່ເຫັນແລ່ນ ຈັກວ່າໄປຢູ່ບ່ອນໃດ. ໂອ້ ຂະໜາດວ່າເຫັນໂຕມັນຂຶ້ນ ຍັງບໍ່ເຫັນແລ່ນ ໄປທາງໃດດີ. ແປກຂະໜາດທຸກຄົນ ເຫັນໂຕແລ່ນ ແລ່ນຂຶ້ນ ແຕ່ວ່າທີມງານເຮົາຂຶ້ນໄປເບິ່ງບໍ່ເຫັນ ຂຶ້ນເບິດທຸກງ່າ ທັງທີ່ບໍ່ມີໂກນ. ຈັກມັນໄປລີ້ຢູ່ຈັ່ງໃດ. ງ່າໂຕມັນດອຍລົງທາງພີ້ກໍເບິ່ງແລ້ວບໍ່ໂລ ເບິ່ງຈົນສຸດລຳແລ້ວໄດ໋ ເບິ່ງຈົນສຸດ ຕັ້ງແຕ່ຕົ້ນຈົນຈົບໂລດ. ເຮົາກໍເລາະເບິ່ງ ແຕ່ກໍບໍ່ເຫັນນະ. ຍັງຢູ່ເທິງ ຈັກຢູ່ລຸ່ມ ເບິ່ງຊ່ອຍກັນ ແຕ່ກໍບໍ່ເຫັນ. ໂອ້ຍ ຊິໄດ້ລະໂລ ຊິມາບໍ່ເຫັນ. ເຫັນບໍ່ຮອຍມັນຂູດຂຶ້ນຂູດຫຍັງ? ຮອຍອັນເຫັນ ເຫັນນະໂຕແລ່ນນະ ພານວິນເພິ່ນເຫັນແລ່ນຊ່ວງນັ້ນ ແຕ່ວ່າຂຶ້ນໄປຮອດເທິງ ໄປເລາະເບິ່ງຫຍັງບໍ່ມີ ບໍ່ເຫັນ. ໂຢ ອາຍະເຮັດ ຈະວ່າມັນລີ້ຢູ່ຕາມອັນນີ້ບໍ່ຈັກໂລນີ້ ຕາມເຄືອຕາມຫຍັງມັນແມບຢູ່ ມັນມີບໍ່ຢູ່ເທິງ? ງານເຮົາບໍ່ຍອມທຸກຄົນ ຂຶ້ນໄປເບິ່ງອີກຮອບໜຶ່ງ ຂຶ້ນໄປມັນບໍ່ເຫັນ ແຕ່ວ່າເຫັນເລັບມັນຈິກຂຶ້ນ ເຫັນໂຕແລ່ນຂຶ້ນນະ ແຕ່ວ່າພໍຂຶ້ນໄປຮອດພຸ້ນບໍ່ເຫັນ ຈັກມັນຢູ່ໃນໃສ. ເຮົາກໍສ່ອງທາງລຸ່ມນີ້ກໍເມື່ອຍ ສ່ອງເຮືອນບໍ່ເຫັນ. ເຂົາວ່າໂກນກໍບໍ່ມີ ໂກນກໍບໍ່ມີ ຂຶ້ນໄປເບິ່ງທົ່ວເບິດແລ້ວ ບໍ່ມີ ບໍ່ເຫັນ ຈັກມັນໄປລີ້ຢູ່ໃສ. ມັນຊິຢູ່ແຖວນັ້ນແຫຼະ ເຫັນຫັ້ນຮອຍຂຶ້ນ ເຫັນຫັ້ນໂຕຂຶ້ນ ແຕ່ວ່າທີມງານເຮົາຂຶ້ນໄປເບິ່ງບໍ່ເຫັນ. ໂອ້ ເປັນຕາງຶດອີ່ຫຼີ. ເອົ້າ ທີມງານນີ້ບໍ່ໄດ້ຍອມ ຂຶ້ນບໍ່ເຫັນກໍຍັງຊິເຮັດບ່ວງໃສ່ອີກ. ໂອ້ າຍສາດນີ້ເນາະ. ຂຶ້ນໄປເບິ່ງຈົນສຸດຕົ້ນສຸດປາຍ ບໍ່ເຫັນ ຍັງເຮັດແຫ້ວໃສ່ອີກ. ເຫັນເບິດກະຕົນກະໂຕແລ່ນຂຶ້ນນັກບິນວ່າ ມັນຊິຈັ່ງໃດ? ຄັນບໍ່ເຫັນ ບໍ່ເຮັດແຫ້ວ ເພິ່ນວ່າ. ອັນນີ້ເຫັນ ເຫັນຈັ່ງໃດ? ນາຍພານຜູ້ໜຶ່ງຂຶ້ນໄປມັນບໍ່ເຫັນ. ພານໂລເພິ່ນຂຶ້ນໄປເບິ່ງກໍບໍ່ເຫັນ. ພານປາດຸກເຮັດຂະໜາດ ແມ່ນເຈົ້າທີ່ ເຈົ້າທີ່ບໍ່ຈັກ. ວ່າເຈົ້າທີ່ກໍຕາມເນາະ ຄັນໄດ້ໃນເຂົ້າໝໍ້ນີ້ບໍ່ໄດ້ຫຍັງເນາະ. ເອີຍ ພໍກິນພໍຢາກແຫຼະ. ໂອ້ ໄປຊິສຸກເທື່ອງເຫັນໂຕກໍຍັງຊິບໍ່ໃຫ້ ເນາະ ຄືໄດ້ກະດໍໄດ໋. ແຕ່ຄືນນັ້ນພາກັນມານີ້ ເນາະ ຫຼາຍຄືນແລ້ວ. ແຄ່ວ່າພານກັບມາຍົວະໜຶ້ງເຂົ້າໜຶ້ງນ້ຳ ກໍຍັງມາລໍເນາະ. ເອີ ເຂົາວ່າໝູກໍແລ່ນມາທັບບໍ່ໄດ້ອີກ. ເຂົາວ່າພໍ່ແລ່ນກໍເຫັນເອົາໂຕຂຶ້ນໄປເບິ່ງບໍ່ເຫັນເນາະ. ເອີ ໂອ້ ລູກຫຼານແມ່ ຮອບນີ້ຄືລາວກໍລຽກກະດໍອີ່ຫຼີ. ເຫັນແຕ່ຮອຍມັນຂຶ້ນ ເຫັນແຕ່ໂຕມັນຂຶ້ນ ແລ້ວກໍເຫັນວ່າມັນລາກຫາງຕົວນີ້ກະທຶກ. ເອົາ ແລ້ວແລ້ວທຸກຄົນນີ້ ປະເພດເຫັດ ອັນນີ້ຂະໜາດ. ໂອ້ໂຫ ມົດອີ່ຫຍັງຊິມາເຈັບແທ້ໆ ມັນດາດເຈັບແທ້. ໃສ ນີ້ບໍ່? ເອົາ ບໍ່ຍອມທີມງານຕົວນີ້ ເຫັນເຮົາໂຕແລ່ນທຸກຄົນ ມັນຂຶ້ນໄປເບິ່ງບໍ່ເຫັນ. ໂອ້ ເງິດຂະໜາດ. ເອົາ ກໍເລີຍເຮັດອັນນັ້ນໄວ້ນະ ເຮັດແຫ້ວໄວ້ ມື້ອື່ນຕອນແລງຊິມາເບິ່ງອີກ ເພາະວ່າມັນບໍ່ແມ່ນເຮືອນມັນດອກ ມັນໜ້າຊິລົງ. ອັບເດດເຮົາໄປມື້ນີ້ ໂອ້ ເລາະໜ່ວຍພູຕົນໂຄ້ງໄປພຸ້ນ ໄປກິນເຂົ້າຢູ່ພຸ້ນ ແລ້ວກໍເລາະກັບຄືນ ເລາະໜ່ວຍພູຕົນມາ ມາພີ້ ພີ້ ພີ້ມາໂຕນພີ້ ຈົນບໍ່ມີແຮງຍ່າງເມືອທັບດຽວນີ້. ໂອ້ ຈົນຂາເປັນລອຍເລີຍ. ດ່ານຕົວນີ້ກວ້າງອີ່ຫຼີທຸກຄົນ ບໍ່ໄດ້ມີຫີນນະ ມີແຕ່ເປັນດ່ານປ່າເພັກ ກວ້າງອີ່ຫຼີ. ຍ່າງລະດັບ 10 ກິໂລ ຍັງບໍ່ທັນວິດ ກວ້າງນີ້ກໍເປັນຮ່ອງເປັນພັກ. ໂອ້ ເອົາງ່າຍໆກໍຄືກວ້າງວ່າຊັ້ນຊະ. ເອົາ ເຮົາຢູ່ນີ້ອີກທົນ ໃຫ້ເຈົ້າຂອງເພິ່ນໄປເບິ່ງ ບໍ່ທົນຍ່າງກັບເລີຍ. ເຮົາຫຍັງ ເອົາ ຕາເວັນຊິຕົກດິນແລ້ວທຸກຄົນ. ໂອ້ ນົກກະທາ ຕະກີ້ນົກຍູງຮ້ອງຢູ່ລຸ່ມ ຢູ່ບ່ອນຊື່ນີ້ນະ ມັນຮ້ອງ. ໄປ ເຮົາໄດ້ບືນຂຶ້ນໜ່ວຍພູຕົວນີ້ອີກ ເພາະວ່າເຮົາຢູ່ເທິງພຸ້ນ. ໂອ້ ຈັກມາທີມງານໄປໄດ້ ເຮົາຢູ່ລຸ່ມທຸກຄົນ. ຈະໄປເຮົາເວີໄປຈາກໂວໂວໂວ ເຮົາເລັງໆ ເລັງໆ. ຕາເວັນຕົກດິນແລ້ວ. ໂອ້ ສີງາມນະ ອອກສີແດງໆ ນີ້. ເອົາ ໄປ ນີ້ນະ ມື້ເຊົ້ານີ້ພານປາດຸກໄດ້ທັບ ອີແດງມັນມາແນວນີ້ນະ. ທີມງານເວົ້າມາທຸກຄົນ ເວົ້າມາເຮົານີ້ແຫຼະ ເຮົາທຸກຄົນ ເຮົາຄິດວ່າໝາອື່ນນະ ຄິດວ່າໝາເຈົ້າອື່ນ ບໍ່ແມ່ນນະ ໝາເຮົານີ້ແຫຼະ. ພຸ້ນ ມັນເຫົ່າຢູ່ລຸ່ມ ມັນເຫົ່າບັກເວີບໍ່ຈັກ ຈັກແຫຼະ. ສາລະ ມາສາລະ. ເອົາ ມາ ທີມງານເຮົາເກັບເຄື່ອງເກັບຂອງ ຊິລົງໄປຢູ່ລຸ່ມທຸກຄົນ. ຢູ່ນີ້ມັນບໍ່ມີນ້ຳອາບນ້ຳກິນແລ້ວ ມັນຝົນບໍ່ຕົກແລ້ວມັນແຫ້ງເບິດ. ຊິພາກັນລົງໄປຢູ່ພຸ້ນແຫຼະ ຢູ່ລຸ່ມພຸ້ນບາດນີ້ ແຮງໄປກວ່າເກົ່າ. ພາກັນຍ້າຍທັບຕອນກາງຄືນນະ ລົງໄປຢູ່ບ່ອນເຮົາອາບນ້ຳຢູ່ລຸ່ມພຸ້ນແຫຼະ ບ່ອນເຮົາຖ່າຍປາຫັ້ນນະ ໄປລົງຢູ່ຫັ້ນແຫຼະ ລົງໄປຢູ່ຫັ້ນແຫຼະ. ຢູ່ນີ້ນ້ຳໃຊ້ມັນກະບົກແລ້ວເດ້ ນ້ຳບົກ ຝົນບໍ່ຕົກສອງມື້ກະເບິດແລ້ວ. ອີຫຍັງລະສາລະ ຮະ ອີຫຍັງລະ ເຫັນຫຼໍ່ໆຫຼໍ່ໆ ເຫັນໄປເຈົ້າຂີ້ເຖິງ ເມົາອີກແລ້ວ ພາປາດຸກຍິ້ມອີກແລ້ວ. ເອົາຍອດຂອນແຄນນັ້ນແຫຼະໄປແກງໃສ່ປາ. ນີ້ ບໍ່ແມ່ນດອກມັນນະ ຕົວນີ້ຍອດ. ນີ້ ເວົ້າໄວ້ກ່ອນ ບໍ່ທັນຊິມີອີກບໍ່ຈັກ. ໂອ້ ຫຼາຍອີ່ຫຼີ. ໂອ້ ແນວໄປບໍ່ໄດ້. ເອົ້າ ກະແນວໄປບໍ່ໄດ້ເລີຍ. ໂອ້ ໄປກະສອບ ເຮັດໂລດ. ໂອ້ ໂອ້ ເຮັດ ຈັບຊິອັນນັ້ນມື້ນີ້ ນີ້ແຫຼະ ຫາງົມປາຊິວແຫຼະທຸກຄົນ. ມາອັນນັ້ນ ພໍດີອາບນ້ຳເລີຍ. ໂອ້ຍ ຊິແມ່ນມັນຮ້ອນ ຊິໄດ້ຫັ້ນປາດຸກ ເຜົາບໍ່? ໂອ້ຍ ຫາເຊືອກຫາຫຍັງອັນນັ້ນໄວ້ແລ້ວເນາະ. ໄປໄດ້ຕົວດຽວນີ້ແຮງແລ້ວແຫຼະ. ໂອ້ ເບິ່ງຕິ ຢ້ານເຮົາກິນບັກຂີ້ກາກພຸ້ນ ເກັບຫຍ້າມາ ເກັບຜັກມາ ກອງໆ ກິນກັນໄປຫຍັງລະບັດນີ້ຮະ? ຮະ? ກິນກັນໄປຫຍັງລະນີ້ຮະ? ແຈ່ວ ແຈ່ວ. ໂອ້ຍ ກິນແຈ່ວ ເອົາຕົວນັ້ນໄປໄດ້. ໂອ້ຍເນາະ ອັນນີ້ອັນໃດ ເຮັດຈັ່ງໃດລະບ່າວ? ອໍ ຕົ້ມບໍ່ນີ້? ຕົ້ມນະ. ຕົ້ມເລີຍບໍ່ນີ້ ຫຼືລ້າງກ່ອນ? ລ້າງແລ້ວຈຶ່ງຕົ້ມ. ບໍ່ ຫຼືວ່າຕົ້ມເລີຍ? ໂອ້ ມັນກໍແຍະເລີຍ. ໂອ້ເນາະ ເສັດບາດນີ້ ເອົາຜັກເອົາຫຍ້າເນາະ ບຳລຸງກັນສ້າງແມ່ມ່ານ ເຮັດໂລດ. ຄັນແນວນີ້ຫັ້ນໄດ ໂອ້ ໂອ້ ນ້ຳໃສເພິ່ນກໍຍັງຕັ້ງສອງປ່ອງພຸ້ນ. ພື້ນນີ້ນະມັກ ພານບິນເຮັດຄືກັນກັບຊິເຜົາບັກເວີນີ້. ມີໝູ່ຍິນແລະຂະໜາດເນາະ. ອ້າຍເພິ່ນມາແຕ່ບ້ານແກ້ງຍາພືດພຸ້ນແຫຼະ ເພິ່ນມາຫາເຫຍື່ອງ. ເຂົາວ່າພານປາດຸກນີ້ນະມັກໄດ້ ມາຈົນຊິຮອດອັນນັ້ນ ແກ້ງຍາພືດ. ລາວສີ່ປ່ອງນີ້ ໂອ້ ໄດ້ ບໍ່ມີຜູ້ກິນເນາະ. ທັບບັກເວີກໍບໍ່ໄດ້. ເອົ້າ ກໍຕົວດຽວ. ຊິຈື່ທາງເມືອຢູ່ບໍ່ນີ້? ຈື່ຢູ່ດອກ ຈື່ຢູ່ດອກເນາະ. ເຮົາບໍ່ຈື່ດອກ ຢູ່ໄກ. ໂອ້ ເຮົາຢູ່ໄກ. ໄດ້ບໍ່ທັບກະຮອກຫວ່າງແລງນີ້? ໄດ້ຢູ່. ໂອ້ ເອົາ ພໍໄດ້ປັ່ນຕອນແລງເນາະ. ຈົນບໍ່ຄ່ອຍກັນເດ້ ສ້າງແມ່ມ່ານເຮັດຜູ້ ຫຍ້າເຕັມບໍ່ຖີບ ແນວໄປບໍ່ໄດ້. ໂອ້ ເຮັດ ເອົາ ພໍດີແຫຼະ ໄປຝາກທີມງານ. ນີ້ ຫາເຂົ້າໝານ ຢ່າລືມເອີ້ນພັນປາດຸກໄດ້ເຂົ້າໝານ. ໄປເບິດໂລດ. ອັນນັ້ນ ພັນປາດຸກເພິ່ນໃຫ້ເຂົ້າປ່ອງໜຶ່ງນະ. ຢາຂ້ອຍຈະເກີດ. ເອົາ ຜົນງານໃນພັນປາດຸກເຮັດວຽກ ຍອດຄອນແຄນ. ໂອ້ ເອົາເມືອໃຫ້ຄວາຍກໍໄດ້ ໃຫ້ມັນກິນນີ້ ສະຖີບເທົ່ານີ້ ເຮັດໂລດ ພັນປາດຸກ. ແລ້ວກະປຸກກໍ ມາ ມາ ກິນເຂົ້ານຳກັນມາ. ກະປຸກເອີຍ. ເອົາ ລຸຍ. ໂອ້ຍ ມື້ນັ້ນຈະມາຕຸ່ມຜາຕຸ່ມຫຍັງແຫຼະ. ມາ ພີ່ນ້ອງ ມາ ກິນເຂົ້ານຳກັນບາດນີ້. ອາຫານແລງ ພັນປາດຸກເຮັດຍອດຄອນແຄນ. ໂອ້ ສະຖີບ ນີ້ຄູ ນີ້ ພໍກິນຈະໄດ້ຍອດຄອນແຄນ. ອີຫຍັງກວດຫຍັງ? ຫວານນີ້ເນາະ ຫວານແຊບຢູ່. ນີ້ເດ້ ມາກິນເຂົ້ານີ້ລູກ. ກິນບໍ່ລົງ ກິນບໍ່ລົງ ອັດກາເຟໂລດ. ກິນບໍ່ລົງແລ້ວ ທັບບັກເວີແລ້ວບໍ່ແຕກ. ມາຊົມ ຈະໄດ້ເນາະ ເຈົ້າເວີບໍ່ເຈົ້າ. ນີ້ ຜູ້ໂຄ້ງ ນີ້ຜູ້ນີ້ ສອງໂຕໄດ້ ມັນແລ່ນລົງມາຫາຂ້ອຍ ໄດ້ທັບເບິດສອງ. ວ່າໂຕແຕກກໍແຕກແບບ ວ່າໂຕແຕກ ມັນກໍບໍ່ໄດ້ແຮ່ ບໍ່ໄດ້ຫຍັງເດ້ ຈະຄ່ອຍຫຍັງ. ນ້ຳໃສ່ນ້ຳເວີຍ ນ້ອຍໆ ນ້ຳຕົວມື້ໜຶ່ງນະ ເທຖິ້ມ ເທຖິ້ມແລ້ວ. ເອົານ້ຳອາບນີ້. ໂອ້ຍ ອາບນີ້ກິນນີ້ດີກວ່າເຮົາໄປ ເອົາ ເຮົາບໍ່ຍ່າງຍັງຄັກເລີຍເດີ. ນ້ຳໝາກພິກຫຼາຍລົງ ແຊບເບິດໂຕ. ແຕ່ມານະ ອາຫານດີບໍ່ທັນຕົກທ້ອງຈັກເທື່ອ. ມື້ແລກກໍແກງໜໍ່ໄມ້. ອ້າຍກິນກັນ ບໍ່ກິນເນາະ. ຂ້ອຍກໍຕົ້ມໄຂ່ດີກວ່າ. ປຸງໂລດ ໂອວັນຕິນກໍມີນະ. ໂອເຄ. ເບິດທຸກທີ່ນອນແຖວນັ້ນແຫຼະ. ມັນກວາຍມີແຕ່ບໍ່ຊົມ ມັນກໍມືດລິດແລ້ວ. ມາຫານອນ ມານອນເປັນໝູ່ພັນປາດຸກຢູ່ພີ້. ນີ້ ເອົາ ໂອ້ ຄັກເນາະ. ຄັກ. ເອົາມາຮອບນີ້ຄັກ ທຽບກັບໜໍ່ໄມ້. ຄັກ ທຽບກັບໜໍ່ໄມ້ ມັນຫວານ. ຮະ ຕອນບໍ່ທັນມາຢູ່ ຄັນຕອນຈະມາຢູ່ ຊີວິດຫຍັງວ່າ. ໄປ ໂຊກດີ ໄປ ໄປ ມັນ ກິນເຂົ້າແລ້ວ ແລ້ວຜູກອູ່ນອນເນາະບາດນີ້. ຜູ້ງົວບ້ານອັນນັ້ນ ແກງຍາພືດ ມາແຕ່ພຸ້ນ ປຸງເປງ ປຸງເປງ. ເອົາ ທຸກຄົນ ເຮົາກໍຊິນອນກ່ອນບາດນີ້. ມື້ເຊົ້າຈຶ່ງວ່າກັນນະ ວ່າແນວໃດແນວໃດ ຊິໝານຫຼືຈັ່ງໃດ. ເອົາ ໂອເຄນະ ຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ຊິຂໍຈົບໄວ້ສ່ຳນີ້ນະ. ເອົາ ຖ້າຕິດຕາມກັນຄລິບຕໍ່ໄປທຸກຄົນ ພັກຜ່ອນນອນກ່ອນ.